ຖິງແມ່ນວ່າວຽກຕໍ່ເຕີມບ້ານຂອງນ້ອງແຕກະ ນີ້ແຫຼະ ມື້ອື່ນທາງບ່າວແອນວ່າຊິເອົາລຸງມາເຮັດໃຫ້ເນາະ ເພາະວ່າຢາກໃຫ້ມັນແລ້ວວຽກແລ້ວງານເນາະ ພີ່ນ້ອງເນາະ. ຫຼັງຈາກທີ່ຈົບວຽກ ເຮົາກະຖືວ່າຈະໄດ້ໄປຫາຖ່າຍທຳທາງອື່ນແລ້ວເນາະ ພີ່ນ້ອງເນາະ ເພາະວ່າປັດຈຸບັນນີ້ມັນກະເຫຼືອວຽກແຄ່ເລັກໆນ້ອຍໆເນາະ ກະຍັງບໍ່ຫຼາຍດອກ ເວົ້າງ່າຍໆກະໄດ້ ກະມີແຕ່ວ່າຈະໄປອັບເດດວຽກງານບ່ອນບ່າວແອນຈະໄປຕໍ່ເຕີມນັ້ນແຫຼະເນາະ ເວົ້າງ່າຍໆກະໄດ້. ເອົາ ຄັນຊັ້ນກະມາກະຄືວ່າບໍ່ເຫັນນ້ອງໂອເນາະ ພີ່ນ້ອງເນາະ ເຂົ້າມາຊ່ວງສາຍໆ ເພິ່ນໄປວຽກບໍ່ ກະມີແຕ່ວ່າຊິໄປທາງເຮືອນນ້ອງແຕກ່ອນ ເຫັນທາງນ້ອງແຕຢູ່ເນາະ ມື້ນີ້ ກະມື້ວານນີ້ກະເຫັນເພິ່ນໄປຖອນກ້າ ຫຼືວ່າໄປດຳນານັ້ນແຫຼະເນາະ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົາ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະເປັນບັນຍາກາດຊ່ວງສາຍໆເດີ ພີ່ນ້ອງເອີຍ ກະມາຢູ່ບ້ານຂອງໜຸ່ມໂອເພິ່ນອີກແລ້ວເນາະ. ເຊິ່ງມື້ວານນີ້ທາງບ່າວແອນກະໄດ້ຊື້ໄຟໂຊລາເຊວມາໃຫ້ທາງນ້ອງເພິ່ນ ເພາະວ່າຜູ້ໃຫຍ່ໃຈດີ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ບ່າວແອນມາເປັນສະພານບຸນໃຫ້ຫັ້ນແຫຼະເນາະ. ບ່າວແອນກະດີໃຈໄດ໋ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍວຽກໃຫ້ເຮົາ ຄືເພິ່ນມອບໝາຍວຽກໃຫ້ເຮົານະ ເພິ່ນກະຮັກກະແພງເຮົາໃນອີກສ່ວນໜຶ່ງໄດ໋ ພີ່ນ້ອງເອີຍ ບໍ່ແມ່ນວ່າເພິ່ນບໍ່ຮັກບໍ່ແພງເຮົາໄດ໋ ຖືວ່າເພິ່ນຮັກເພິ່ນແພງເຮົາ ເພິ່ນເອັນດູເມດຕາ ຫຼືວ່າສົງສານທາງເຮົາເນາະ. ຖ້າວ່າຜູ້ຫຼັກຜູ້ໃຫຍ່ມອບວຽກໃຫ້ເຮົານີ້ ເຮົາກະຈະໄດ້ມີວຽກໄດ໋ ພີ່ນ້ອງ ໃນການທີ່ເຮົາໄປທຳຄລິບ. ຖ້າວ່າເຮົາບໍ່ໄດ້ວຽກຈາກຜູ້ຫຼັກຜູ້ໃຫຍ່ ເຮົາໄປຖ່າຍຄລິບກະມີແຕ່ວ່າຖ່າຍຄອບຄົວທຸກຍາກ ແລ້ວກະຖ່າຍໄປເລື້ອຍໆໄດ໋ ຖ້າວ່າເຮົາບໍ່ມີວຽກມີງານເນາະ. ກະຄືປັດຈຸບັນນີ້ບ້ານນ້ອງໂອກະໃກ້ຈະເບິດວຽກເຮັດແລ້ວເນາະ ພີ່ນ້ອງເນາະ. ກະຄືວ່າໄດ້ຍິນທາງບ່າວລາວເພິ່ນວ່າຊິອ້ອມຕາຂ່າຍເນາະ ພີ່ນ້ອງເນາະ ບ້ານນ້ອງໂອ ອ້ອມແບບບ້ານທາງນ້ອງແຕຫັ້ນແຫຼະ ເສົາດິນແລ້ວກະໃສ່ຕາຂ່າຍເນາະ ແຕ່ກະບໍ່ຮູ້ວ່າເພິ່ນຊິມາລົງມືມື້ໃດເນາະ. ເຊິ່ງແມ່ນວ່າວຽກຕໍ່ເຕີມບ້ານຂອງນ້ອງແຕກະນີ້ແຫຼະ ມື້ອື່ນທາງບ່າວແອນວ່າຊິເອົາລຸງມາເຮັດໃຫ້ເນາະ ເພາະວ່າຢາກໃຫ້ມັນແລ້ວວຽກແລ້ວງານເນາະ ພີ່ນ້ອງເນາະ. ຫຼັງຈາກທີ່ຈົບວຽກ ເຮົາກະຖືວ່າຈະໄດ້ໄປຫາຖ່າຍທຳທາງອື່ນແລ້ວເນາະ ພີ່ນ້ອງເນາະ ເພາະວ່າປັດຈຸບັນນີ້ມັນກະເຫຼືອວຽກແຄ່ເລັກໆນ້ອຍໆເນາະ ກະຍັງບໍ່ຫຼາຍດອກ ເວົ້າງ່າຍໆກະໄດ້ ກະມີແຕ່ວ່າຈະໄປອັບເດດວຽກງານບ່ອນບ່າວແອນຈະໄປຕໍ່ເຕີມນັ້ນແຫຼະເນາະ ເວົ້າງ່າຍໆກະໄດ້. ເອົາ ຄັນຊັ້ນກະມາກະຄືວ່າບໍ່ເຫັນນ້ອງໂອເນາະ ພີ່ນ້ອງເນາະ ເຂົ້າມາຊ່ວງສາຍໆ ເພິ່ນໄປວຽກບໍ່ ກະມີແຕ່ວ່າຊິໄປທາງເຮືອນນ້ອງແຕກ່ອນ ເຫັນທາງນ້ອງແຕຢູ່ເນາະ ມື້ນີ້ ກະມື້ວານນີ້ກະເຫັນເພິ່ນໄປຖອນກ້າ ຫຼືວ່າໄປດຳນານັ້ນແຫຼະເນາະ. ເອົາ ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈ ທີ່ຄອຍເຂົ້າມາຕິດຕາມຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ຄອຍກົດໄລກົດແຊ ຄອຍເປັນກຳລັງໃຈໃຫ້ບ່າວແອນຕະຫຼອດມາເນາະ. ຖ້າວ່າບໍ່ມີພໍ່ແມ່ພີ່ນ້ອງ FC ກະຄືຊິບໍ່ມີບ່າວແອນໃນມື້ນີ້ຫັ້ນແຫຼະເນາະ. ຈັ່ງໃດກໍບ່າວແອນຂໍຂອບພະຄຸນທາງ FC ຫຼາຍໆ ທີ່ຄອຍຕິດຕາມເດີພີ່ນ້ອງເອີຍ. ເອົາ ໄປທາງບ້ານນ້ອງແຕເພິ່ນກ່ອນເນາະ. ບັນຍາກາດກໍຖືວ່າຄ່ອນຂ້າງຈະແດດພີ່ນ້ອງເອີຍ ຝົນກໍບໍ່ຄ່ອຍຢາກຕົກປານໃດເນາະ. ນີ້ລະບັນຍາກາດແດດໆ ຖືວ່າປັດຈຸບັນນີ້ກະ ໂອ້ ມື້ວານນີ້ກະເຫັນເພິ່ນໄປເຮັດໄຮ່ໄຖນາ ທາງບ້ານສາວເທືອງເພິ່ນ ປັດຈຸບັນນີ້ກະຍັງບໍ່ມີການດຳເນີນການດຳເນີນງານເນາະພີ່ນ້ອງເນາະ ເນື່ອງຈາກວ່າເພິ່ນຖ້າໃຫ້ມັນແລ້ວວຽກແລ້ວງານພຸ້ນແຫຼະ ເພິ່ນຈຶ່ງດຳເນີນການດຳເນີນງານເນາະ. ກໍຄືເສົາໄມ້ນີ້ກໍມາເປັນທີ່ຮຽບຮ້ອຍເນາະພີ່ນ້ອງ ເສົາດິນເພິ່ນກໍມາແລ້ວ ກໍລໍແຄ່ມື້ເພິ່ນພ້ອມເທົ່ານັ້ນເນາະ. ເອົາ ດຽວໄປຫາທາງນ້ອງແຕກ່ອນ ໄດ້ເງິນຈັກແສນຈັກໝື່ນເດ້. ເອົາ ສະບັດ ພາກັນຕິດຫົວແລ້ວບາດນີ້ ເອີ ໄຂ່ແຕກ ໄຂ່ແຕກແລ້ວບາດນີ້ ໄດ້ເງິນຈັກແສນຈັກລ້ານໄປວານນີ້? ໄດ້ຄົນລະ 200,000. ເປັນມື້ບໍ່ ຫຼືຈ້າງເປັນມັດ? ຫຶ? ກໍອັນນີ້ກໍຈ້າງສ່ຳກັນເບິດແລ້ວນະ ຜູ້ໃດກໍ ວັນ 200,000 ເບິດ. ວັນ 200,000 ນ້ອງແຕກໍ 200,000 ຄືກັນ ເພິ່ນນະ ຫຼືວ່າຈັ່ງໃດ? 200,000 ຄືກັນ. ມາວານນີ້ ໂອ້ ນ້ອງບອຍໄປທາງໃດວະ ກັບນ້ອງແຕ່ ຄືວ່າບໍ່ເຫັນແທ້ວ່າຫັ້ນນະ ຈະມ້ອຍຢູ່. ເບິ່ງຄລິບເພິ່ນວ່າ ປຸ ເຮັດໄຮ່ໄຖນາທັງ ເຈັບໄຂ້ນີ້. ໂອ້ ລະຜົມ ເຮັດພຽງ ເຮົາກະຈະຊິຕາຍວ່ານີ້. ໜ້າລາວໂລດ ແບບວ່າ ບໍ່ຢາກແບບວ່າ ຢູ່ແກ້ງແຮດຫາໄຮ່ ຢູ່ບ້ານດົງບັກແງວຫາໄຮ່ ມາລະ ຢູ່ບ້ານນາຊາຍຫາໄຮ່. ແບບວ່າມັນເປັນແບບຊີ້ນະ ຢູ່ກາງໝູ່ຫັ້ນສາມໄຮ່ ບັດໄປຂວາມໄປອີກເດ້ ຍ່າງຜ່າຂອງໝູ່ໄປອີກສາມໄຮ່ອີກ ຈຶ່ງມາຕໍ່ພີ້ ຫາພ້ອມເລີຍນະ. ບັດຕະກະບັດຕົກໄກ່ ຄືຈະແມ່ນນາເພິ່ນໄປຊື້ເອົາຫັ້ນແຫຼະເນາະ ຄິດວ່າໄດ໋. ແບບວ່າລາວສອນສູ່ຟັງວ່າ ແບບວ່າແມ່ນັ້ນ ມີລູກຊາຍແລ້ວຢາກໄດ້ເມຍ ແລ້ວແບບວ່າປັນຜູ້ຫັ້ນນະ ໝໍຜູ້ລູກຊາຍຫາໄປຂາຍເອົາ ແລ້ວກໍໄປແຕ່ງເມຍເງິນນະ. ໄດ້ຍິນລາວສອນໃຫ້ຟັງ ນີ້ບໍ່ ລາວກໍໄດ້ນາເປັນຕ່ຳເປັນໂກນ ມັນກໍ ຄົນລະໝ່ອງຄົນລະບ່ອນ ລົດເຂົ້າບໍ່ໄດ້ເລີຍເນາະ. ເອົ້າ ຖືວ່າຍັງບໍ່ມີແນວເຮັດເນາະ ຄິດວ່າຊ່າງເພິ່ນມາເຮັດແລ້ວ. ຍັງ. ມື້ອື່ນມີແຕ່ອ້າຍຈະເອົາຊ່າງຜູ້ເພິ່ນມາມຸງຫັ້ນແຫຼະ ມາເຮັດໃຫ້. ຊ່າງແກ້ວ? ບໍ່ ຊ່າງເພິ່ນມຸງດົນກ່ອນແລ້ວ ຊ່າງແກ້ວເພິ່ນບໍ່ມາ. ຊ່າງວຽງ? ບໍ່ ອັນລຸງສອງຄົນຜູ້ທີ່ມາມຸງໃຫ້ກ່ອນໆພຸ້ນແຫຼະ ເພາະວ່າຊ່າງແກ້ວເພິ່ນຢູ່ບ້ານອ້າຍພຸ້ນແຫຼະ ຫາຂໍເຫື່ອຂໍແຮງ ຊ່າງແກ້ວໄດ້ 2,000 ບາດພຸ້ນແຫຼະນີ້ນະ. ໜ້ອຍດຽວເນາະ ໜ້ອຍດຽວຫັ້ນນະ ກໍເລີຍວ່າ ເອົ້າ ງົບເຮົາມັນກໍບໍ່ຫຼາຍຂະໜາດນັ້ນ ກໍມີແຕ່ວ່າຊິຫາລຸງມາເຮັດໃຫ້ ຫຼືວ່າໃຫ້ນ້ອງບອຍບໍ່ເຮັດວະ ເຮັດເອົາຊະນ້ອງບອຍ. ຄືຈະບອກວ່າແລ້ວ ໄດ້ຊື້ຫຼາຍຢ່າງອີກ. ນີ້ແຫຼະ ເຮົາກໍຫາເອົາຄຸແຖວນີ້ແຫຼະ. ເອີ ຄຸເຮົາມີແລ້ວຄຸນະ. ໃຊ້ສາບອັນສາມຫຼ່ຽມຍາວໆນະ. ມັນຊິໄປໄດ້ ມັນບໍ່ແມ່ນເທພື້ນ. ບໍ່ ເຮົາເວລາທີ່ເຮົາປັດໜ້າ ມັນປາດໜ້າເຮົາ ບໍ່ໄດ້. ມີໄວ້ເຮັດດອກແນວນັ້ນນະ ເທພື້ນຫັ້ນ. ເອີ ບໍ່ຖຽງຕົວນີ້ນະ. ກິນຢານີ້ລະແທ້ແນ່. ໃຜເອົາມາໃຫ້ນະ? ເຊົາລະອີກແຕ່ຕອນນັ້ນເດ້. ຍັງບໍ່ເບິດອາຍຸບໍ່? ບໍ່ເບິດດອກ ຢາມາແຕ່ພຸ້ນ ປະເທດນັ້ນ ເມກາພຸ້ນເດ້ນີ້. ກິນສອງເມັດແລ້ວຄິດວ່າໄຄແນ່. ເຊົາປວດ ເຊົາເຈັບແນ່ຈັກໜ້ອຍ. ກໍເປັນລົມວ່າ ເດັກນ້ອຍສອງຄົນອັນນີ້. ເອົາ ກໍມີແຕ່ເອົາລຸງເພິ່ນແຫຼະມາເຮັດ ເຮັດແລ້ວກໍແລ້ວ ແລ້ວກໍຊິໃຫ້ລາວໃສ່ອັນນີ້ໃຫ້ແດ່ ແລ້ວກໍຊິຊື້ຊິລິໂຄນມາໃຫ້ທາງນ້ອງບອຍແດ່ ບ່ອນທີ່ມັນຮົ່ວຢູ່ໃນຫັ້ນແຫຼະ. ເພາະປັດຈຸບັນນີ້ເຂົ້າມາ ເຮົາກໍບໍ່ຮູ້ຈັກວ່າຊິຖ່າຍພີສັງ ພີ່ນ້ອງເອີຍ. ກໍມີແຕ່ວ່າເອົາຄ່ານີ້ເນາະ ຄ່ານີ້ລະວ່າເນາະ. ແລ້ວແຕ່ແລ້ວ. ເອົ້າ ນ້ອງແຕ່ຢືນແລ້ວ ມື້ວານນີ້ແມ່ເພິ່ນວ່າພຽງເອິກ ຫຼືວ່າ ບໍ່ເອິກເພິ່ນ ເອິກເພິ່ນຢູ່ນີ້ ອັນນີ້ຜິດບ້າ ອັນນີ້ນະ. ເອີ ຫັ້ນກໍໄດ້ ບໍ່ເປັນຫຍັງ. ບໍ່ ເພິ່ນວ່າມັນສູງໂພດ ເພິ່ນວ່າ. ບໍ່ ນີ້ນະ ໂຕຂີດໜ້ອຍ ໂຕຂີດນີ້ເນາະ. ຫຼືວ່າແມ່ເພິ່ນວ່າຄັນຢາກ ນ້ອງແຕ່ຢາກໄດ້ຕ່ຳລົງກໍຕ່ຳກໍໄດ້ ແມ່ເພິ່ນວ່າຫັ້ນນະ. ສ່ຳນັ້ນແຫຼະ ພໍດີແຫຼະ ເພື່ອຝົນສາດມາເດ້. ມັນກໍໜ້າຊີວິດແລ້ວສ່ຳນັ້ນນະ. ເອົ້າ ພີ່ນ້ອງເອີຍ ກໍມີແຕ່ວ່າມື້ອື່ນດຳເນີນການເລີຍ. ທາງນາຍບ້ານເພິ່ນ ເພິ່ນຄືຊິບໍ່ມາເຮັດແລ້ວແຫຼະ ສອງມື້ສາມມື້ແລ້ວ ເພິ່ນກໍຄືຊິບໍ່ມາແລ້ວເນາະ. ເອີ ກໍບອກເພິ່ນໄດ້ ຄອງເວົ້າເພິ່ນນີ້ເດ້ ກໍມີແຕ່ວ່າ ເອີ ກະຢ່າແລ້ວວ່າຊີ້ ປ່ອຍພາວໃຫ້ມັນ ແມ່ນໆ ແລ້ວນີ້ນະວ່າ. ໝໍແອນກໍຢູ່ທີ່ບ້ານໜູນີ້ແຫຼະແມ່. ເອົ້າ ພີ່ນ້ອງເອີຍ ກໍມີແຕ່ວ່າທາງເຮົາກໍຊິໄດ້ແຈ້ງນາຍບ້ານເພິ່ນຄືນ ເພື່ອວ່າຢ້ານເພິ່ນລໍຫັ້ນນະ ເພາະວ່າເຮົາໄດ້ບອກວຽກບອກງານເພິ່ນແລ້ວ. ແມ່ນ ຢ້ານເພິ່ນຄອງຫັ້ນນະ. ເຄື່ອງນ້ອງແຕ່ກໍຊິຂວ້າມມາມື້ນີ້ໄດ໋ ມື້ອື່ນ ມື້ອື່ນພຸ້ນແຫຼະ ອ້າຍລົງໄປເອົາ. ເອີ ມື້ອື່ນຮອດ ຢູ່ເຊໂນກ່ອງໜຶ່ງ. ໃຜຝາກມາ? ສອງກ່ອງລະຝາກມາ ກ່ອງໜຶ່ງໃສ່ຊື່ເພິ່ນ ກ່ອງໜຶ່ງໃສ່ຊື່ເຈົ້າ ເບີໂທເຈົ້າ. ກ່ອງໜຶ່ງເບີໂທ. ຢູ່ພຸ້ນກໍມີຄ່າສ່ຳກັນຫັ້ນແຫຼະ ມາລົງເຊໂນກໍເສຍຄ່າຝາກມາພຸ້ນ ມາພຸ້ນກໍເສຍນ້ຳມັນຫັ້ນແຫຼະ ກໍຢ່າມັນຫັ້ນແຫຼະ. ມີແຕ່ວ່າຫຼັງຈາກທີ່ອ້າຍໄປເອົາບັດນີ້ ອ້າຍຊິລອງຖາມເບິ່ງ ວ່າສົມມຸດວ່າມາແລ້ວໃຫ້ເພິ່ນຝາກຕໍ່ຫັ້ນນະ. ຝາກມາຮອດພີ້ເນາະ. ເພິ່ນຝາກມາຮອດສະຫວັນ ແລ້ວໃຫ້ສະຫວັນຝາກຕໍ່ອີກ. ອັນແລ້ວວ່າ ຝາກມາຮອດພີ້ບໍ່? ແມ່ນ ໃຫ້ຝາກ ມັນມີບໍ່ຂົນສົ່ງແຖວນີ້? ໝ່ອງເຮົາໄປຊື້ໄມ້ໃຫ້ເດ້ ຂ້າງທາງເບື້ອງນີ້. ມີຂົນສົ່ງ ໄປຫັ້ນແຫຼະ ເອີ ໃກ້ສຸດເລີຍເດ້ນະຫັ້ນນະ. ໃກ້ກັບບ້ານນີ້ນະ. ເອົາ ຕົ້ມແພນະ. ບໍ່ຢາກປານໃດເດ້ ໃສ່ເສື້ອນີ້. ນີ້ແຫຼະ. ປ່ວຍໜັກ ນ້ອງບອຍກໍໄດ້. ໂອ້ ຕາຍ ຕາຍ ຕາຍບາດນີ້ ຖືວ່າບໍ່ມີໃຜເຂົ້າມາເນາະມື້ນີ້. ເພາະວ່າມັນກໍຈັກຊິເຂົ້າມາ ຈັກຊິຖາມກັນຫຍັງເນາະ ມັນກໍເບິດວຽກເຮັດເດ້. ພໍ່ວັດເພິ່ນກໍນຳໄຮ່ນຳນາເພິ່ນ. ແມ່ນ ຕ່າງຄົນກໍຕ່າງມີວຽກງານຫັ້ນແຫຼະ ໃຜມັນ ເວົ້າງ່າຍໆກໍໄດ້. ຄືບ່າວແອນກໍແລ້ວແລ້ວດຳນາເນາະ ມີແຕ່ວ່າຫາຖ່າຍຄລິບໄປຊີ້ແຫຼະ. ຫຼັງຈາກນີ້ກໍ ໂອ້ ແລ້ວວຽກນ້ອງແຕກໍຊິໄດ້ທະຍອຍໄປທາງອື່ນແຫຼະບາດນີ້ ຄັນບໍ່ມີວຽກມີງານກໍບໍ່ໄດ້ເຂົ້າມາແຫຼະບາດນີ້. ເອົາ ພີ່ນ້ອງເອີຍ. ແມ່ຍັງໄມ່ໄດ້ທຸບເລີຍ ເພາະວ່າຊ່າງວັນເຊົ້ານີ້ເຂົາກໍມາດູເສີຍໆ ແລ້ວເຂົາກໍກັບບ້ານ. ຈ້າງເຮົານີ້ນະໄປທຸບເນາະ ແມ່ນ. ທຸບຫຍັງ? ທຸບຫົວບັນໄດ. ທຸບເຮັດຫຍັງນະ? ມັນບໍ່ຖືກສະເປັກເພິ່ນ ແບບວ່າເພິ່ນບໍ່ມັກເຮັດສອງທາງ ເພິ່ນຊິທຸບຖິ້ມທາງໜຶ່ງ. ໂອ້ ທາງແມ່ໃຈດີນ້ອງໂອໂທມາບໍ່? ຊິຈ້າງເທົ່າໃດກໍວ່າລະ ທຸບຊ່ຳນີ້ມັນແນ່ດອກ. ໄປທຸບກ່ອນແລ້ວນັ້ນແຫຼະ ຈະເອົາເງິນຕາມຫຼັງ. ບໍ່ໄດ້ ຈັ່ງໃດຊິວ່າຈ້າງຜູ້ອື່ນແລ້ວຈະຊິໄປທຸບເຮັດຫຍັງວ່າຊິວ່າ. ເອົ້າ ຜູ້ບໍ່ມີວຽກ ພັກຜ່ອນກໍເຊົາໄຂ້ ແລ້ວກໍຊິປ່ຽນນ້ຳປາ ແລ້ວກໍ ຍັງບໍ່ໄດ້ເອົາມາຮັບປະທານຈັກໂຕບໍ່? ສິ້ນເດືອນກ່ອນ ວິນວັນທີ 24 ຂຶ້ນໄປກ່ອນ. ເປັນຈັ່ງໃດຈັ່ງວ່າວັນທີ 24? ພໍດີຄົບເດືອນເພິ່ນກວດ. ແມ່ ວິນທີ 24 ຄັນບໍ່ຮອດວັນທີ 24 ແລ້ວກິນບໍ່ໄດ້ບໍ່? ບໍ່ໄດ້. ຮະ? ວິນວັນທີ 24 ກ່ອນວ່າ. ຖືສາສະໜາຫຍັງກໍວ່າວິນວັນທີ 24 ກ່ອນ. ໃຫ້ມັນຄົບເດືອນມັນ. ເອົາຄົບມື້ອື່ນບໍ່? ຄົບທີ 24 ນະ. ບໍ່ແມ່ນກາຍເດືອນແລ້ວຕິ ຫຼືວ່າຍັງບໍ່ໄດ້ກາຍນະ? ຮອດແລ້ວເດືອນນະ. ຖືວ່າຍັງອີກຫຼາຍ. ຄັນບໍ່ເອົາກໍເອົາມາໃຫ້ອ້າຍເດີ ອ້າຍເມືອປ່ອຍຢູ່ໜອງສະພຸ້ນ ບໍ່ກິນກໍໄດ້. ບ້າ ໄປວ່າບໍ່ກິນເນາະ. ຍັງມີແນວກິນຢູ່. ຄືຊິມັນຄັກເນາະ ເບິ່ງເນາະ ປີ້ງຢັນຈວດໆຢູ່. ມີແຕ່ຄົນໄປດຳນາມື້ໜຶ່ງ ມີແຕ່ຄົນໂຊເລີຍບາດນີ້. ນັ້ນເດ້ ທາງໜ້າກໍໄດ້. ເຈັບອັນນີ້ ເພາະວ່າດຶງກ້າເດ້ ເຮົາລົກກ້າເບິດມື້ເລີຍ. ແມ່ນແລ້ວ ມັນກໍເຈັບເປັນທຳມະດາແຫຼະເນາະ. ແດດແຮງໃດ ແດດ ມື້ນີ້ແຮງແດດຄັກມື້ນີ້ນະ. ລົມຕອນແລງເຮົາຈະເປັນວິນເລີຍ. ແດດແຮງ ຢູ່ຮົ່ມພີ້ຍັງຮ້ອນ. ແດດຫຼາຍ ແດດຫຼາຍ. ບໍ່ຈ່ອຍບໍ່ມາຫານະ ຜົວນ້ອງແຕເນາະ. ໂອ້ຍ ວານນີ້ຖ່າຍກັນເບິດມື້. ບໍ່ຈ່ອຍມານີ້ ຜົວນ້ອງແຕເມື່ອຍແຮງ. ບໍ່ຈ້າງລາວ ລາວບໍ່ມາໄດ້ຂະໜາດ ຍັງຈ້າງໄປ. ປົບເມືອບ້ານແລ້ວ ຜົວນ້ອງແຕເມື່ອຍດຳນາແຮງ ປົບເມືອບ້ານແລ້ວ. ເມື່ອຍອີ່ຫຼີບາດນີ້ນະ. ຊິເມືອອີ່ຫຼີບໍ່ບາດນີ້? ເມືອມື້ດຽວ. ເມືອຈັກມື້ ມື້ໃດນະ? ວັນຈັນ. ເມືອມື້ດຽວຊ່ອຍວຽກລະໄດ້ຫຍັງຫັ້ນນະ? ດຳນາ. ພໍເມືອດຳນາມື້ໜຶ່ງ ແລ້ວເລີຍ ຂ້ອຍເມືອນະ. ເມືອພຸ້ນກະ 10 ໂມງກໍລົງດຳນາ. ແລ້ວກໍມື້ເຊົ້າກໍມາ. ໂອ້ ເອົາບໍ່ທັນບໍ່? ລາວບໍ່ປັນເຂົ້າໃຫ້ດອກ ເມືອດຳຊ່ຳນະ. ເມືອດຳເອົາເຂົ້າ. ໄມ່ ເມືອຊ່ອຍແລ້ວກໍເພິ່ນເອົາເຂົ້າໃຫ້ແຫຼະ. ຮ້ານນີ້ກໍຊື້ໄຟໂຊລາເຊວມາໃຫ້ນ້ອງໂອ ເຂົ້າມາຍາມເຊົ້າກໍຍັງບໍ່ເຫັນນ້ອງແຕ ເຂົ້າມາຍາມແລງກໍບໍ່ເຫັນນ້ອງແຕ. ວ່ານີ້ກໍ ຊ່ຳ ເພາະວ່າເພິ່ນເອົາໄຟໂຊລາເຊວມາແຕ່ໃສ? ເຈົ້າເລີຍເຈົ້າບໍ່ໄດ້ມາ. ມາຢູ່ ມາຊ່ວງສາຍໆຊ່ຳນີ້ແຫຼະ ວານນີ້ກໍໄດ້ ເພາະວ່າມັນບໍ່ມີວຽກນະ ຖ້າວ່າມີວຽກກໍເຂົ້າມາແຕ່ເຊົ້າຢູ່ເດ້. ຕື່ນເຊົ້າຢູ່ ຄັນວ່າມີວຽກກໍໄດ້ ຄັນບໍ່ມີວຽກກໍ 7 ໂມງ. ຈັກຊິມາເຮັດຫຍັງຫັ້ນນະພີ່ນ້ອງເອີຍ ຄືຊິແລ້ວມາກໍຈັກຊິຖາມຫຍັງກັນ ຈັກແນວຖາມ ມີແຕ່ມື້ອື່ນນີ້ ອາດຈະໄປຊ່ວງແລງໆພຸ້ນແຫຼະ ບາງທີໄດ້ເຂົ້າມາຫານ້ອງແຕ ລົງສະຫວັນກ່ອນ ເອົາຂອງໃຫ້ນ້ອງແຕກ່ອນ. ລົງສະຫວັນ ຝາກທ້ອງຫຍັງ? ເຈົ້າໄປຊື້ໃສ ບົງມ່ວງນະ? ບໍ່ ບົງໄປສະຫວັນ. ບໍ່ ໃຜເວົ້າຄືຮູ້ຈັກ? ເອົາ ເວົ້າໃຫ້ເຈົ້າດີໃຈ. ບໍ່ ໄປເອົາຂອງກ່ອນ. ມີຄົນເວົ້າສູ່ຟັງບໍ່? ບໍ່ນະ. ແມ່ນມີອີ່ຫຼີບໍ່ຈັກຊ້ຳ. ບາດ ມັນກັດສາຍສາກນະ. ຢ່າເຮັດໂລໂລເລເລ ມັນຊິຄະລຳເບິ່ງ. ຕັດອອກຈາກຫາງມັນນະ. ບໍ່ເດ້ ຂົນກະລະກົງເຈົ້າກະ ມັນຈະງາມ ຄັນບໍ່ມີຫາງມັນງາມເດ້ໝາ ຫາງມັນກິນໆເດ້. ເຮົາເຄີຍລ້ຽງໄດ້ໝາຫາງກິນ. ອ້າຍກໍມັກຢູ່ໝາຫາງກິນນະ ຈະງາມ. ລ້ຽງບໍ່ໃຫຍ່ຊ້ຳ. ມີແຕ່ຈະໄດ້ກັບອອກແຫຼະພີ່ນ້ອງເອີຍ ມາກໍບໍ່ໄດ້ມີວຽກມີງານໄປສັງໃດບາດນີ້. ມື້ອື່ນບໍ່ໄດ້ໄປຊະຕິ? ຈັກຟັງເບິ່ງເດີ. ມີແນວມາສະພາຍບໍ່? ມີແຫຼະ ຄັນໄປໃສແລ້ວກໍເອົາກຸນແຈມາໃຫ້ແດ່ເດີລູກໜຶ່ງເດີ. ກຸນແຈຫຍັງ? ກຸນແຈແລ້ວກໍອອກເລີຍ ບໍ່ວ່ານະ. ບັດແລ້ວມັນແວະວຽກອີກສອງຄືນ. ໄດ້ ໄດ້ ໄດ້. ເອົາມາໃຫ້ມື້ນີ້ໂລດ. ໄປເອົາມານ້ອງບອຍ. ບໍ່ ຟັງເບິ່ງກ່ອນ ຄັນວ່າໄດ້ໄປກໍຊິອັນນັ້ນ ແລ້ວກໍຊິເຊື່ອງໄວ້ໃນຂ້າງຫັ້ນ ຊິບອກເຈົ້າຖ່າຍສົ່ງໃຫ້ເບິ່ງວ່າ ປະຖົມໄວ້ວາງນີ້. ເອົາໄວ້ຊະກໍໄດ້ຊະ ຫຼືວ່າຢ່າໄປເຊື່ອງໄວ້ຢູ່ເດ້ ຢ່າໝາກກ້ວຍ ມັນເຂົ້າມາບໍ່ໄດ້ອີກເດ້. ວ່ານີ້ເຂົ້າມາກໍຍັງລະແຫຼະນີ້ ເຂົ້າມາບໍ່ໄດ້ ຢ່າ. ພໍໄປມາ ເຮົາຕ້ອງເອົາໄປນຳໂຕນີ້ມັນໂລດ. ເອົາໄປເບິດບໍ່ວານນີ້ນະ? ເບິດສອງ. ສອງ. ໂຕນັ້ນມັນຍັງໂຊຢູ່ ບັດນີ້ກໍເລີຍໄດ້ເອົາໄປປ້ອນຢາຕະຫຼອດ. ນີ້ແຫຼະ ກິນຢາເລີຍ ໝາກໍໄດ້ ກິນຢາແລ້ວ. ມັນບໍ່ຄືໝາບ້ານເຮົາເນາະ. ນີ້ກໍຊື້ອັນນັ້ນມາຊາໄຂໄວ້ 5 ໂລລະ ດ້ວຍ ເຄາະ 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 ເຄາະ. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະຊະ ບໍ່ຈັກແນວຖາມກັນ ຈັກຊິຖາມຫຍັງກັນ. ເບິ່ງໄກ່ນ້ອຍພີ້ແຫຼະ. ຖາມໄກ່ບໍ່? ອ້າຍເຫັນໃນຕິກຕັອກວ່າເລກຊິອອກໄກ່ມື້ນີ້ນະ. ແລ້ວກໍຊື້ ເຫັນ AI ເດ້ ເຂົາເຈົ້າເຮັດ ໄກ່ບິນນະ. AI ເວົ້າວ່າມັນຊິອອກເລກໄກ່ມື້ນີ້. ຖືວ່າປານ້ອງບອຍກໍ ໂອ້ ໂອ້ ໃຫຍ່ແຫຼະ ແຕ່ວ່ານ້ຳມັນຈະຂຽວໆ. ໃຫຍ່ໄວອີ່ຫຼີນີ້ ພໍປີ້ງແລ້ວນີ້ນະ. ເອົາມາລອງຮັບປະທານເບິ່ງດູ ຈັກໂຕຈັກໃດ. ນ້ອງບອຍມາຕັກເບິ່ງດູ. ຕັກບໍ່ໄດ້. ຫຶ? ເອົາຫົວອາຫານນະມາຖິ້ມລົງ. ໂອ້ຍ ໃກ້ຊິປ່ຽນນ້ຳນະດຽວນີ້ນະ. ບ່າວລາວເພິ່ນວ່າຊິຊື້ໄມ້ມາໃຫ້ຢູ່ເດ້. ໄມ້ຫຍັງ? ໄມ້ລະແນງນີ້ແຫຼະ ຊິເອົາມາຕີໄປ້ຄືວ່າແມ່ນຕູ້ແກ້ວ ແຕ່ວ່າເພິ່ນຍັງບໍ່ທັນເຂົ້າມາ. ມັນກິນຫົວອາຫານໄດ້ນີ້ນະ ບໍ່ໄດ້ກິນນ້ຳເນົ່າ ມັນກໍຂຽວເປັນປົກກະຕິມັນແຫຼະ. ແກງໜໍ່ໄມ້ບໍ່? ເຮັດຫຍັງ? ນ້ຳຢານາງນີ້ແຫຼະ. ເຈົ້າຊິໄປຫາຊື້ໄດ້ ມັນຊິເສຍເງິນ. ມາຕັກເອົາໂລດ ຢາກໄດ້ຫຼາຍສ່ຳໃດກໍບໍ່ໄດ້ຮ້າຍດອກ. ດຽວຊື້ຕົ້ນໄມ້ມາໃຫ້ປູກໃນນີ້ຕົ້ນໜຶ່ງ ຫັ້ນຕົ້ນໜຶ່ງ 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 ສີ່ຕົ້ນນະ. ແດດອີ່ຫຼີນີ້ ປາດໂທ້ ເປັນແນວນີ້ ມາກເລີຍເນາະ. ນ້ອງບອຍຈະເມືອບ້ານອີກແລ້ວ ໃສ່ຄອນເທັນນີ້ອີກ. ບ້ານແລ້ວ ນ້ອງບອຍຮ້ອງໄຫ້ກັບບ້ານແລ້ວ. ໂອ້ຍ ເອົາ ປະມານນີ້ຊະພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ກໍບໍ່ມີຫຍັງຫຼາຍ ກໍເຂົ້າມາອັບເດດທາງນ້ອງແຕ່ເພິ່ນເລັກໆນ້ອຍໆ ມື້ອື່ນພຸ້ນແຫຼະ ຈະໄດ້ເຂົ້າມາເຮັດໃຫ້ມັນຈົບສິ້ນເນາະ. ກໍມີແຕ່ວ່າຈະໄປຄອບບອກທາງນາຍບ້ານເພິ່ນວ່າ ບໍ່ເປັນຫຍັງເດີ ຖ້າບໍ່ວ່າງກໍໄດ້ຫັ້ນນະ ກໍມີແຕ່ວ່າຊິເອົາຊ່າງໃໝ່ມາທຳໃຫ້ມັນແລ້ວພີ່ນ້ອງເອີຍ. ໄປກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.